ດີໃຈນຳຕື່ມອີກ ໂດຍສະເພາະກໍຄືບັນດິດໃໝ່ທີ່ວ່າໄດ້ຮັບຜົນສຳເລັດທາງເລື່ອງຂອງການສຶກສາ ບໍ່ສະເພາະແຕ່ທາງຄະນະອັກສອນສາດເນາະ ກໍມີຫຼາຍໆຄະນະທີ່ວ່າຖືມີການຈັດຕັ້ງປະຕິບັດໃນການມອບຮັບໃບປະກາສະນີຍະບັດເປັນທີ່ຮຽບຮ້ອຍແນ່ແລ້ວ ແລະ ພວກເຮົາກໍໄປຕິດຕາມກັນຕື່ມອີກ ອີກໜຶ່ງວຽກງານຂອງການສຶກສາ ເພື່ອເປັນການຍົກລະດັບຂອງການສຶກສາຢູ່ໃນລາວຂອງພວກເຮົາ ໃຫ້ກັບນ້ອງໆນັກຮຽນນະ ເຊິ່ງໄດ້ມີການຈັດການຄິດໄລ່ ຫຼືວ່າການແຂ່ງຂັນຄິດໄລ່ໄວນະ ກໍຄືຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2. ສຳລັບທາງສູນຄະນິດຄິດໄວ Smart Math ກໍຖືວ່າຂຶ້ນກັບທາງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຖືວ່າໄດ້ມີໂອກາດທີ່ຈະຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ຂຶ້ນໃນວັນທີ 25 ກັນຍາທີ່ຜ່ານມານີ້ ເພື່ອເປັນການເຮັດໃຫ້ທາງເຍົາວະຊົນລາວຂອງພວກເຮົາ ຖືວ່າໄດ້ມີໂອກາດແລກປ່ຽນບົດຮຽນ ແລະ ກໍໄດ້ມີການສະແດງຄວາມຮູ້ຄວາມສາມາດທາງດ້ານຄະນິດສາດ ລວມໄປເຖິງທັກສະຂອງຕົນເອງນະ ໃນເລື່ອງຂອງການຄຳນວນເລກຕ່າງໆນັ້ນ ໃຫ້ຜູ້ຄົນໄດ້ຮັບຮູ້ ແລະ ກໍຍັງເປັນການເປີດໂອກາດໃນກິດຈະກຳໃໝ່ນະ ທີ່ວ່າຫາກໍມີການຈັດຂຶ້ນເປັນຄັ້ງທີ 2. ທັງນີ້ກໍເພື່ອເປັນການພັດທະນາສັກກະຍະພາບຂອງເຍົາວະຊົນລາວໃຫ້ເທົ່າທຽມກັບບັນດາປະເທດອາຊຽນ ກໍຄືສາກົນເທື່ອລະກ້າວ. ສຳລັບການແຂ່ງຂັນດັ່ງກ່າວນີ້ກໍໄດ້ແບ່ງອອກເປັນສາມລະດັບ ກໍຄືລະດັບທີ 1 ກໍຄືກຸ່ມ A ຈະມີອາຍຸໃນລະຫວ່າງ 5 ຫາ 7 ປີ, ລະດັບທີ 2 ກໍຄືກຸ່ມ B ອາຍຸຕັ້ງແຕ່ 7 ຫາ 11 ປີ ແລະ ກໍລຳດັບທີ 3 ເນາະ ກໍເອີ້ນວ່າກຸ່ມ C ອາຍຸຕັ້ງແຕ່ 11 ຈົນເຖິງ 15 ປີ. ເຊິ່ງທຸກລະດັບ ຫຼືວ່າທຸກກຸ່ມໃນການແຂ່ງຂັນກໍຈະມີການເຮັດໃນເລື່ອງຂອງຂໍ້ສອບ ທັງໝົດແມ່ນສອງປະເພດ ກໍຄືເປັນຂໍ້ສອບຕາມໂຈດບວກ ແລະ ກໍລົບ 4 ຊັ້ນ 2 ເນາະ ກໍຄືມີສອງຫຼັກ ຈຳນວນ 100 ຂໍ້ ແລະ ກໍໃຊ້ເວລາພຽງແຕ່ 10 ນາທີ ແລະ ຂໍ້ສອບຕາມໂຈດເນາະ ໃນເລື່ອງຂອງການບອກປາກຕໍ່ປາກ ຕົວນີ້ກໍຄືເປັນການຖາມປາກ ແລະ ກໍຕອບປາກແບບນີ້ເນາະ ກໍຖືວ່າຈະມີຢູ່ສອງຊັ້ນຫຼັກ ຈຳນວນທັງໝົດແມ່ນ 50 ຂໍ້ ແລະ ກໍມີການຄັດເລືອກເອົາຜູ້ທີ່ວ່າມີຄະແນນສູງທີ່ສຸດ 1 ເຖິງ 3 ໃນແຕ່ລະດັບ ກໍຄືກຸ່ມ A B C ນະ ກໍຈະມີການຄັດເລືອກເອົາຜູ້ຊະນະເລີດໃນແຕ່ລະກຸ່ມໃນການແຂ່ງຂັນເອົາທຶນການສຶກສາໃນດັ່ງກ່າວນີ້ເຖິງ 6 ເດືອນເນາະ ເປັນມູນຄ່າ 3 ລ້ານກີບ. ທີສອງແມ່ນໄດ້ລາງວັນ ແລະ ກໍທຶນຮຽນ Smart Math 4 ເດືອນເນາະ ມູນຄ່າ 2 ລ້ານກີບ. ສ່ວນວັນທີສາມກໍຄືໄດ້ຮັບຂັນລາງວັນ ແລະ ກໍທຶນຮຽນ Smart Math 2 ເດືອນ ເປັນມູນຄ່າ 1 ລ້ານກີບ ແລະ ຜູ້ທີ່ວ່າເຂົ້າຮ່ວມແຂ່ງຂັນທຸກຄົນແມ່ນໄດ້ຮັບຫຼຽນລາງວັນຊົມເຊີຍມູນຄ່າ ແລະ ກໍລາງວັນທັງໝົດທີ່ເພິ່ນໄດ້ມີການມອບໃຫ້ນ້ອງໆໃນຄັ້ງນີ້ ລວມມູນຄ່າເຖິງ 18 ລ້ານກີບ ແລະ ກໍໃຫ້ກຽດມອບຂັນລາງວັນໂດຍທ່ານນາງ ຈິນດາ ພົນເຕຊາ ຜູ້ອຳນວຍການໂຮງຮຽນຊັບປັນຍາ ແລະ ທ່ານ ສຸລະໄຊ ຈົງຈິດໄພສານ ນະ ຜູ້ອຳນວຍການສູນຄະນິດຄິດໄວ. ສຳລັບຜົນການແຂ່ງຂັນໃນຄັ້ງນີ້ ກຸ່ມ A ອັນດັບທີ 1 ເປັນຂອງນາງ ອານິດາ ທຳມະວົງ, ອັນດັບທີ 2 ຕົກເປັນຂອງນ້ອງນາງ ປານຄູນ ແສນມັງທອງ ແລະ ທ້າວ ຍອດໄຊ ພົງສີ ນະ ເປັນອັນດັບທີ 3. ສ່ວນວ່າກຸ່ມ B ອັນດັບທີ 1 ແມ່ນຂອງທ້າວ ທັດສະນະສິດເນາະ ຂໍອະໄພ ພູສະຫວັນ, ອັນດັບທີ 2 ຕົກເປັນຂອງທ້າວ ພຸດທະວົງ ຄຳແກ້ວມະນີວົງ, ອັນດັບທີ 3 ຕົກເປັນຂອງທ້າວ ຍົດພະພົນ ມີໄຊ. ສ່ວນວ່າກຸ່ມ C ເນາະ ເປັນກຸ່ມທີ 3 ຄືກຸ່ມສຸດທ້າຍ, ອັນດັບທີ 1 ຕົກເປັນຂອງທ້າວ ສິນໄຊ ຈັນທະວົງ, ອັນດັບທີ 2 ເປັນຂອງນາງ ທິດທິດາ ແສງມັງທອງ, ອັນດັບທີ 3 ນະ ກໍຄືນາງ ອາມອນລັດ ແສງມັງທອງນັ້ນເອງນະ. ກໍຖືວ່າທັງສາມກຸ່ມກໍຈະໄດ້ທັງອັນດັບທີ 1 ຈົນເຖິງອັນດັບທີ 3. ສ່ວນວ່າໃນໂອກາດດັ່ງກ່າວນີ້ ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ Smart Math ກໍໄດ້ກ່າວຕື່ມອີກວ່າ ການຈັດການແຂ່ງຂັນໃນຄັ້ງນີ້ແມ່ນເພື່ອໃຫ້ເຍົາວະຊົນຂອງລາວໄດ້ມີໂອກາດໃນການສະແດງຄວາມສາມາດຂອງຕົນເອງທາງດ້ານຂອງການຄິດໄລ່ຄະນິດສາດ, ທັກສະຂອງການຄຳນວນນະ ກໍຄືການກັບມາຫຼິ້ນກິລານະ ເມື່ອໄດ້ຮຽນນຳຕື່ມອີກ ແລະ ກໍໄດ້ມີການຝຶກ ແລະ ກໍໄດ້ເປີດໂອກາດເນາະ ໃຫ້ທັງໝົດ ກໍຄືນ້ອງໆນັກສຶກສາ ຫຼືວ່ານ້ອງໆນັກຮຽນນີ້ໄດ້ຫາປະສົບການເພີ່ມເຕີມຈາກໝູ່ເພື່ອນໃນການແຂ່ງຂັນ, ບໍ່ວ່າຈະເປັນທັງເລື່ອງຂອງການຈັດກິດຈະກຳ, ໄດ້ມີໂອກາດໃນການແຂ່ງຂັນແລກປ່ຽນປະສົບການເຊິ່ງກັນແລະກັນ ເພື່ອເປັນການພັດທະນາຄວາມຮູ້ຄວາມສາມາດທາງຄະນິດສາດນະ ໃຫ້ມີຫຼາຍຂຶ້ນ ແລະ ກໍເປັນກຳລັງແຮງສຳຄັນຂອງປະເທດໃນອະນາຄົດເນາະ, ໂດຍສະເພາະກໍຄືວິຊາຄິດໄລ່ ຫຼືວ່າວິຊາຄະນິດສາດນີ້ເປັນວິຊາໜຶ່ງທີ່ສຳຄັນໃນອະນາຄົດ, ໂດຍສະເພາະກໍຄືໄປຊົມໃຊ້ໃນວຽກງານຕົວຈິງ. ກໍ ຖືວ່າເປັນການຈັດການແຂ່ງຂັນກ່ຽວກັບເລື່ອງຂອງຄະນິດສາດທີ່ສາມາດສະແດງໃຫ້ເຫັນເຖິງຄວາມສາມາດຂອງນ້ອງໆໃນການຄິດໄລ່, ແຕ່ວ່າຕ້ອງມີຄວາມໄວພ້ອມ ແລະ ກໍຄວາມຖືກຕ້ອງ.